ວ່າເຫັນມີຄົນມາຫາຢູ່ບໍ່? ນ້ອງເພິ່ນວ່າຍັງ. ເອົ້າ ວ່ານ້ອງນິວຄືວ່າອອກມາກ່ອນ ໄປຢູ່ໃສ? ໄດ້ຍິນສຽງລົດບຶ້ມອອກມາ ອ້າຍກຳລັງຊິອາບນ້ຳ. ໂອ້ ໂດຍ ພີ່ນ້ອງເອີຍ ຫັ້ນແຫຼະ ນ້ອງຕຸກກັບນ້ອງນ້ອຍກໍຫັ້ນ. ໂດຍ ເອົ້າ ຕ່າງກັບເຮົາຄິດເລີຍ. ກິນບໍ່? ອັນນີ້ບໍ່ ດັກແດ້? ໂດຍ. ຕ່າງກັບຂ້ອຍຄິດເວີຍ. ຍັງຕີງດອຍໆຢູ່. ເອົາລອງຂົ້ວເບິ່ງ ຊິລອງຊີມເບິ່ງຊັ້ນນະ. ໄປແຫຼະ ກິນໄດ້ບໍ່ອ້າຍ? ໂອ້ຍ ບໍ່ໄດ້ກິນເລີຍ. ມັນເປັນແນວໃດ? ນ້ອງເພິ່ນໄປຂາຍຊະ. ເຈົ້າໄວ້ຂາຍບໍ່? ບໍ່ ນ້ອງຢາກຂົ້ວໃຫ້ອ້າຍກິນ. ໂອ້ ບໍ່ກິນ. ບໍ່ເຄີຍກິນຈັກເທື່ອ ລອງກິນ ລອງກິນເບິ່ງ. ຄວາມຄິດ ປະມານນັ້ນ. ອັນນີ້ບໍ່ ນັກດຳນ້ຳທີ່ວ່າ ນັກປະດານ້ຳ ນັກປະດານ້ຳ ປາ. ໂອ້ຍ ເນາະ ເຮັດໃນຄລິບຮ້າຍກວ່າຜູ້ຊາຍ ຜູ້ຢູ່ກາງຫັ້ນເຊ ໂຫ ບໍ່ໄດ້ດອກ. ບໍ່ລອງບໍ່? ຮະ? ບໍ່ລອງບໍ່? ລອງງົມປາບໍ່? ໃຫ້ຜູ້ສາວພາໄປລອງ. ມີແຕ່ຊິເຫັນປາວານ. ເອົາ ຄຸຍກັບນ້ອງ ໂດຍ ໂດຍ ໂດຍ. ຕໍ່ມື້ນີ້ຮູ້ສຶກແນວໃດທີ່ວ່າເຫັນອ້າຍຕົວເອງກັບຄືນມາໄດ້ສ່ຳນີ້? ດີໃຈລະ. ດີໃຈ. ໂດຍ. ເພິ່ນກໍຍັງໄປສົ່ງເຈົ້າໄປໂຮງຮຽນຢູ່ບໍ່ດຽວນີ້ກະ? ສົ່ງ. ໂອ້ ເວົ້າງ່າຍກະສ່ຳວ່າພ້າມີຕານະເນາະ. ໂດຍ. ເຖິງຂະໜາດນັ້ນແລ້ວ ບ່າວນິວມາຕອນນີ້ກໍຈົນວ່າບໍ່ຮູ້ຈັກພາສາຄົນແຫຼະ. ຖືກຫວຍເດີ. ແຕ່ກະ ໂດຍ ນ້ອງເພິ່ນ ແລ້ວກໍຜູ້ໃຫຍ່ໃຈດີພ້ອມເນາະ. ໂດຍ ໂດຍ. ອ່ະ ແບ່ງກັນຄົນລະເຄິ່ງ. ສ່ວນຂະໜົມ ມັກຢູ່ບໍ່ຂະໜົມອັນນີ້? ມັກ. ເອົາຄົນລະຖົງເດີ. ຂອບໃຈເດີ. ໂດຍ ໂອ້ຍ ຫວາຍງາມແທ້ເນາະ ພີ່ນ້ອງເອີຍເນາະ. ແບບຕົ້ມແບບບ້ານໆເລີຍນະ. ຂີ້ຟືນໄຟໂລດພີ່ນ້ອງເອີຍ. ແຕ່ວ່ານ້ອງສຸກນີ້ອາຍຸນ້ອຍກວ່ານ້ອງນ້ອຍເນາະ. ໂດຍ. ພໍ່ຫຼົງທາງອ້າຍເອີຍ. ບໍ່? ໂອ້ຍ ວ່າຊາດໂພດໂພວ່າ. ພຸ້ນ ໄປຮອດໝູ່ບ້ານແປດຄອບຄົວ. ໄປຕອນແລກກໍບໍ່ໄດ້ຈື່ດອກ ໄປແລ້ວວ່າ ເຮົາຖາມວ່າ ເຄີຍມີຄົນມາແຈກເຄື່ອງຢູ່ບໍ່ວ່າ ເຄີຍວ່າຊັ້ນ. ບໍ່ຕຽງກັບບ່າວລີ ໂອ້ ຄິດອອກເລີຍວ່າຊັ້ນ. ຍ່າງໄປເບິ່ງໝູ່ບ້ານ ໂອ້ຍ ແມ່ນແຫຼະ ເຮືອນຫຼັງນີ້ບໍ່ຕຽງເຄີຍມາຊ່ອຍວ່າ. ໄປນຳກັນບໍ່? ໂດຍ. ແຕ່ນ້ອງບໍ່ໄດ້ເຄີຍໄປເນາະ? ບໍ່ເຄີຍໃດ. ອໍ. ໄປແລ້ວວ່າໄປຕຳໝູ່ບ້ານ ພໍດີຈອດຈຶກຖາມວ່າບ້ານຫຍັງອັນນີ້ວະ. ບ້ານຫຍັງວະເພິ່ນວ່າ ລືມລະ. ພໍດີແນມເບິ່ງເຮືອນເພິ່ນກໍກະປອກກະແປກຢູ່ຫັ້ນນະ ກໍເລີຍວ່າເອົາເຄື່ອງລົງໄປແຈກເພິ່ນ. ໂດຍ. ຈັກເລັກຈັກນ້ອຍ. ໂດຍ ສະບາຍດີ. ນັ້ນແຫຼະ ອ້າຍກໍວ່າຢູ່ ແບບມາຖາມນ້ອງເພິ່ນວ່າເຫັນມີຄົນມາຫາຢູ່ບໍ່? ນ້ອງເພິ່ນວ່າຍັງ. ເອົ້າ ວ່ານ້ອງນິວຄືວ່າອອກມາກ່ອນ ໄປຢູ່ໃສ? ໄດ້ຍິນສຽງລົດບຶ້ມອອກມາ ອ້າຍກຳລັງຊິອາບນ້ຳ. ໂອ້ ໂດຍ. ພີ່ນ້ອງເອີຍ ຫັ້ນແຫຼະ ນ້ອງສຸກກັບນ້ອງນ້ອຍກໍຫັ້ນ. ໂດຍ ນ້ອງເຄີຍເຫັນຢູ່ດອກ. ນ້ອງນ້ອຍເຄີຍເຫັນຢູ່ ເຮືອນເພິ່ນຕົວນັ້ນທີ່ອ້າຍມາ ຫຼັງປັບປຸງ ພາກະຕານນີ້ບໍ່? ແມ່ນ. ໂອ້ ຕະກີ້ກໍບໍ່ມີຫຼັງຄາ ບໍ່ມີຫຍັງນະ. ໂດຍ. ມີຫຍັງແອ້ມເລີຍ ກໍນັ້ນແຫຼະ ອ້າຍມາປັບປຸງໃຫ້ພໍໄດ້ຢູ່ກ່ອນ. ແລ້ວກໍຄຸຍກັບບ່າວລີວ່າ ຈະໄດ້ມີງົບແລ້ວກໍຊິອັນນັ້ນໃຫ້ນ້ອງເພິ່ນ. ນະ ຕອນນີ້ຍັງມີງົບຢູ່ບໍ່? ນຳບ່າວລີມີຢູ່ ຄືວ່າສັ່ງເສົາມາຢູ່. ໂອ້ ອ້າວ ດີໃຈນຳຫຼາຍໆ ຊັ້ນນະ ຕື່ມກັນໄປ. ໂດຍ ໂດຍ ໂດຍ. ເພິ່ນກຳລັງວ່າຊິຂວນຈັກແດ່ຖ້າບໍ່ນິວຢູ່. ບໍ່? ຂວນບົກ ຄັກແລ້ວ ຈະອີ່ມທ້ອງແລ້ວບາດນີ້. ໄປ ເຮົາເຂົ້າໄປຫາທາງນ້ອງໆເພິ່ນກ່ອນເດີ. ໂດຍ ໂດຍ. ສະບາຍດີເດີ ອ້າຍເມກເດີ. ໂດຍ. ໂຕ ບໍ່ ນ້ຳຍັງບໍ່ໄດ້ອາບບໍ່? ໂດຍ. ໝາກແຕງໂມ. ໃສ ອັນໄດ້ຍິນວ່າຊິຂົ້ວຫຍັງໃຫ້ກິນ? ຂົ້ວດັກແດ້. ໃຜໄປຫາມາ? ອ້າວ ມີບໍ່ແຖວນີ້ກະ? ມີ. ເພິ່ນເບິ່ງໜ້ອຍສຸກ ໃສ ມັນເປັນແນວໃດນະ? ຍັງບໍ່ເຄີຍເຫັນໂຕແບບວ່າສົດໆນະ. ເຄີຍເຫັນແຕ່ແບບວ່າເພິ່ນແພັກມາ. ໂດຍ. ໃສ ອ້າວ ຕ່າງກັບເຮົາຄິດເລີຍ. ກິນບໍ່? ອັນນີ້ບໍ່ ດັກແດ້? ໂດຍ. ຕ່າງກັບຂ້ອຍຄິດເວີຍ. ຍັງຕີງດອຍໆຢູ່. ເອົາລອງຂົ້ວເບິ່ງ ຊິລອງຊີມເບິ່ງຊັ້ນນະ. ໄປແຫຼະ ກິນໄດ້ບໍ່ອ້າຍ? ໂອ້ຍ ບໍ່ໄດ້ກິນເລີຍ. ມັນເປັນແນວໃດ? ນ້ອງເພິ່ນໄປຂາຍຊະ. ເຈົ້າໄວ້ຂາຍບໍ່? ນ້ອງຢາກຂົ້ວໃຫ້ອ້າຍກິນ. ໂອ້ ບໍ່ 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 ບໍ່ກິນ. ບໍ່ເຄີຍກິນຈັກເທື່ອ. ລອງກິນ ລອງກິນເບິ່ງ. ຄວາມຄິດຂອງເຮົານະ ມັນເປັນດັກແດ້ ຄືແບບວ່າເພິ່ນຂາຍໃນຕະຫຼາດນະອ້າຍ. ມັນໄດ້ຕາຍແໝ ອ້າຍກໍມັນ ມັນໄດ້ຕາຍ ຍັງກິນງົວຢູ່. ເອົາ ຢ່າຊະຊັ້ນນະ ມັນຍັງແກ່ງຫາງຢູ່. ໄປຫາມາ. ໂດຍ. ຫັ້ນນະ ໂດຍ. ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ບໍ່ເຄີຍກິນຈັກເທື່ອກໍມັນນີ້. ລອງກິນ ນ້ອງກິນ ບໍ່ ລອງກິນ. ແຕ່ວ່າຖາມວ່າອ້າຍກິນໄດ້ບໍ່ ແຕ່ວ່າມັນແບບ ມັນທັນໄດ້ຕາຍ ອ້າຍບໍ່ຢາກກິນມັນ. ໂດຍ ໂດຍ ໂດຍ. ບໍ່ຢາກໃຫ້ມືໄປຂົ້ວແບບສັ່ນແງກໆໆ. ໂດຍ ໂດຍ ເຂົ້າໃຈຢູ່. ພີ່ນ້ອງ ປະມານນັ້ນ. ອັນນີ້ບໍ່ ນັກດຳນ້ຳທີ່ວ່າ ນັກປະດານ້ຳ ນັກປະດານ້ຳ ປາ. ໂອ້ຍ ເນາະ. ເຮັດໃນຄລິບຮ້າຍກວ່າຜູ້ຊາຍ ຜູ້ຢູ່ກາງຫັ້ນເຊໂຫ. ມາຕອນແລງໆ ໃຫ້ນ້ອງເພິ່ນລົງໄປເບິ່ງ. ບໍ່ ເກັ່ງປານນັ້ນພຸ້ນບໍ່? ຝົນຕົກ ມື້ພຸ້ນ. ຄັກເລີຍ ຍາມນີ້ມັນຮ້ອນເນາະ. ຕອນນັ້ນໜາວເດ້ ອ້າຍຢູ່ເທິງກໍຍັງໜາວ. ລົງເຊີຍ ລົງເຊີຍ. ເອົາ ມັນຕ້ອງຫາກິນເດ້ຊະ. ໂດຍ. ບໍ່ໄດ້ຫວ່ານແຫບໍ່ຫຍັງ ງົມເອົາ. ຈັບເອົາເລີຍນີ້ ເອົາມືນີ້ຈັບເອົາໂລດນີ້. ຈັບເອົາປາ ຈັບເອົາປາ ນ້ຳເຊຊ້ຳ. ແຕ່ກໍໄດ້ໄດ້ແຫຼະ. ເກັ່ງຢູ່ ເນາະ ພີ່ນ້ອງ. ທຳມະດາ. ເຮົານີ້ປາດຸກເຕັມໜອງກໍຍັງຈັບບໍ່ໄດ້. ບໍ່ ມັນຂຸ້ນເດ້ ມັນໃສຊິໄດ້ຢູ່ຈັກເນາະ. ບໍ່ໄດ້ດອກເຮົາ ບໍ່ໄດ້ ບໍ່ໄດ້. ງົມໄປງົມໄປ ໄປຈັບເອົາປາປຶບ ໂອ້ຍ ບໍ່ໄດ້ດອກ. ບໍ່ລອງບໍ່? ຮະ? ບໍ່ລອງບໍ່? ລອງງົມປາບໍ່? ໃຫ້ຜູ້ສາວພາໄປລອງ. ມີແຕ່ຊິເຫັນປາວານ. ໂດຍ ໂດຍ ໂດຍ. ຕໍ່ມື້ນີ້ບ່າວຕຽງເຂົ້າມາເນາະ ໄດ້ຮັບຂ່າວດີບໍ່? ຂ່າວດີກໍຍັງມີຍິ່ງກວ່າດີອີກ. ໄດ້ຍິນຂ່າວວ່າທາງອ້າຍເຈົ້າຜູ້ທີ່ຕອນຂ້ອຍມາຕອນນັ້ນນະ ເພິ່ນເຊົາແລ້ວບໍ່? ເຊົາ. ໂອ້ ເພິ່ນ ແຕ່ບໍ່ປົກກະຕິ. ເຊົາແລ້ວ ແຕ່ບໍ່ປົກກະຕິ. ໂດຍ. ເປັນແນວໃດຄືບໍ່ປົກກະຕິເດ້? ມັນບໍ່ຄືເກົ່າ. ໂອ້ ຫາກເພິ່ນກະໃຊ້ຊີວິດປະຈຳວັນຂອງຕົວເອງໄດ້ບາດນີ້. ໂດຍ. ແຕ່ວ່າບໍ່ໄດ້ເປັນຄືແບບແຕ່ກີ້ແລ້ວ. ໂດຍ. ໂອ້ ເພິ່ນເຊົາໄດ້ຈັກເດືອນ ຈັກປີລະ? ຫາກະ 2 ເດືອນບໍ? ຫາໄດ້ເຊົາໄດ້ 2 ເດືອນ. ໂດຍ. ລາວກິນຢາ 6 ເດືອນ. ໂອ້ 6 ເດືອນກິນຢາ. ໄປປົວຢູ່ໃສຫັ້ນນະ? ຢູ່ສະຫວັນ. ສະຫວັນ. ໂດຍ. ແຕ່ຕອນໄປກະບໍ່ໄດ້ບອກບ່າວຕຽງເລີຍ. ໂດຍ. ບໍ່ໄດ້ຮູ້ເລີຍ. ໂດຍ. ແບບຟ້າວໄປຫັ້ນ ໂດຍ ລາວບໍ່ໄດ້ກິນເຂົ້າເລີຍ. ລາວບໍ່ກິນຮອດເຂົ້າ. ໂດຍ. ໂອ້ ຮູ້ສຶກແນວໃດທີ່ວ່າເຫັນອ້າຍຕົວເອງກັບຄືນມາໄດ້ສ່ຳນີ້? ດີໃຈລະ. ດີໃຈ. ໂດຍ. ເພິ່ນກໍຍັງໄປສົ່ງເຈົ້າໄປໂຮງຮຽນຢູ່ບໍ່ດຽວນີ້ກະ? ສົ່ງ. ໂອ້ ເວົ້າງ່າຍກະສ່ຳວ່າພາບມີຕານະເນາະ. ໂດຍ. ເຖິງຂະໜາດນັ້ນແລ້ວອະ ບ່າວນິວມາຕອນນີ້ກະຈົນວ່າບໍ່ຮູ້ຈັກພາສາຄົນແຫຼະ ແຕ່ກະນ້ອງເພິ່ນກະຍັງມີບຸນ ຍັງ ຟ້າຍັງມີຕາຢູ່ເນາະ ພີ່ນ້ອງເນາະ. ມາບັດນີ້ກະເລີ່ມໄຄແດ່ແລ້ວ. ໂດຍ. ຄືວ່າ ເວົ້າງ່າຍກະສ່ຳໄດ້ຊີວິດໃໝ່ພຸ້ນແຫຼະຕິ. ໂດຍ. ຕອນແລກໆຮູ້ສຶກ ຕອນແລກທີ່ວ່າຮູ້ວ່າອ້າຍເຮົາກັບຄືນມາວ່າໃກ້ຊິດີແລ້ວນີ້ ເປັນຈັ່ງໃດ ຮູ້ສຶກແນວໃດ? ຮູ້ສຶກສະບາຍໃຈ. ແລ້ວກະດີໃຈ. ໂດຍ. ເຮັດຫຍັງກໍຊິບໍ່ຖືກພຸ້ນແຫຼະຕິ. ໂດຍ. ຕອນອ້າຍເປັນໄຫ້ນຳກົ້ນອ້າຍເນາະ. ໂດຍ. ຍ່າງເລາະຫາອ້າຍ ຈົນວ່າຈັກເດືອນເພິ່ນເປັນ ຈັ່ງວ່າໄດ້ໄປປົວ? ຈັກເດືອນກໍ ເດືອນໜຶ່ງ. ເດືອນໜຶ່ງບໍ່? ໄຄຢູ່ຊັ້ນນະເນາະ. ໂດຍ. ປົວທັນ. ກໍດີໃຈນຳຫຼາຍໆ ພີ່ນ້ອງເອີຍເນາະ. ທີ່ວ່າທາງອ້າຍກໍໄດ້ອ້າຍຄົນເກົ່າຄົນເດີມກັບຄືນມາພີ່ນ້ອງເອີຍ. ແຕ່ວ່າຕອນນີ້ເພິ່ນຢູ່ໃສຊະ? ຈັກແຫຼະ ລາວໄປແລ້ວ. ໄປແລ້ວ. ໂດຍ ລາວໄປຫຼິ້ນຕິ. ໂອ້ ແຕ່ກະກັບຄືນມາກໍປະມານຈັກເປີເຊັນ 90 ບໍ່ ຮອດບໍ່? ໂດຍ. ກະໄດ້ແລ້ວເນາະ ເພິ່ນເວົ້າພາສາຄົນຮູ້ເລື່ອງກະໄຄກວ່າແຕ່ກີ້ແຫຼະ. ດີໃຈນຳຫຼາຍໆເນາະ. ໂດຍ ແຕ່ທາງນີ້ກະ ທາງນ້ອງຫຍັງອັນນີ້? ນ້ອງສຸກ. ນ້ອງສຸກ. ເຮືອນຊານຢູ່ທາງໃດຊະ ເຮືອນຊານເຈົ້າ? ນ້ອງສຸກອາຍຸຈັກປີ? 15. 15 ປີ. ໂດຍ. ໂອ້ ນ້ອງນ້ອຍຈັກປີເກາະ? 16. 16. ໂອ້ ຫາແຕ່ເຄີຍເຫັນຄົນລຸ້ນນ້ອງມານິວ ພີ່ນ້ອງເອີຍ ບາດນີ້ 15 16 ຮຽນ ມ.ຫຍັງແຫຼະຜູ້ນີ້? ບໍ່ໄດ້ຮຽນ. ບໍ່ໄດ້ຮຽນ. ແຕ່ນ້ອງນ້ອຍນີ້ຮຽນ ຮຽນແລ້ວ ຮຽນ ມ.ຫຍັງເກາະ? ມ.4. ມ.4. ໂດຍ. ໂອ້. ມ.4 ປີນີ້. ໂດຍ. ພີ່ນ້ອງເອີຍ ນັກປະດານ້ຳຊັ້ນຍອດ ພີ່ນ້ອງເອີຍ ຄູ່ນີ້. ໂຕເຮືອນຊານເນາະ ແຕ່ວ່າເຮືອນຢູ່ພຸ້ນກໍແລ້ວແລ້ວເນາະ ຂຶ້ນມື້ວານນີ້. ໂດຍ. ກໍມາບໍ່ທັນຊ້ຳບາດນີ້ ພີ່ນ້ອງເອີຍ ມາກໍເດິກແຫຼະ. ມາຮອດເດິກມື້ຄືນນີ້ ພີ່ນ້ອງເອີຍ ກໍເລີຍບໍ່ໄດ້ໄປຮ່ວມງານ. ທາງບ່າວຕຽງກໍບອກຢູ່ວ່າ ຂຶ້ນເຮືອນໃໝ່ນ້ອງນ້ອຍວ່າຊັ້ນເນາະ. ໜີຈັກໜ້ອຍຍັງມາພໍ້ນ້ອຍຄືເກົ່າ ພີ່ນ້ອງເອີຍເນາະ. ນ້ອງນ້ອຍ ນ້ອງນ້ອຍ ຢູ່ເຊໂນກໍມີນ້ອງນ້ອຍ ອັນນັ້ນກະ. ພາກັນກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງ. ໂດຍ. ບໍ່ກິນເລີຍ. ໂດຍ. ມີຢູ່ບໍ່ແນວກິນ? ກິນດັກແດ້. ກິນດັກແດ້ນີ້? ໂດຍ. ສົມມຸດໄປຂາຍໄດ້ເທົ່າໃດດັກແດ້ນີ້? ໄດ້ 20 ພັນ. 20 ພັນ. ໂດຍ. ແລ້ວຊິກິນດັກແດ້. ໂດຍ. ຄັນໜ້ອຍດຽວຈະເອົາໄວ້ກິນ. ຊິເອົາໄວ້ກິນ. ໂດຍ. ຄັນຫຼາຍຈະຊິໄປຂາຍ. ໄປຫາຕອນເຊົ້າບໍ່? ຕອນເຊົ້າຕອນແລງກໍໄດ້. ໂອ້ ເຈົ້າຈະໄປຫາມື້ເຊົ້ານີ້ໂຕນີ້? ມື້ເຊົ້ານີ້ບໍ່ໄດ້ໄປ. ເອົ້າ ໃຜໄປຫາມາຊັ້ນ? ຂ້ອຍໄປຫາມື້ຊືນນີ້. ໂອ້ ແຕ່ຊືນນີ້ພຸ້ນ? ໂດຍ. ແຕ່ຍັງບໍ່ຕາຍຢູ່? ໂດຍ. ເອົາບົງ. ໂອ້. ເອົາບົງຂັງໄວ້. ໂດຍ. ພີ່ນ້ອງເອີຍເນາະ ກະຫິວແລ້ວບໍ່ແຫຼະເຂົ້າ? ຫິວ. ຫິວແລ້ວ? ໂດຍ. ໄປ ມາເອົານີ້ນຳຂ້ອຍໄປ ເອົາໝີ່ໄປຕົ້ມກິນໄປ. ຫິວເຂົ້າແລ້ວເດ້ ເຮັດຈັ່ງໃດຊັ້ນນະ? ເອົາຫາໝີ່ໃຫ້ທາງຜູ້ສາວຕົ້ມກ່ອນອ້າຍ. ຜູ້ສາວຫິວເຂົ້ານະ. ແລະພີ່ນ້ອງເອີຍ ມາມ່າ ຢຳໆ ຈຳໂບ້ ພີ່ນ້ອງເອີຍເນາະ. ໂຕ ແບ່ງກັນເດີ ຄົນລະເຄິ່ງແກັດເດີ. ໂດຍ ຂອບໃຈ. ແບ່ງກັນ. ຂໍໃຫ້ລ່ຳໃຫ້ລວຍເດີ. ໂດຍ. ຂໍໃຫ້ອາຍຸຂວັນວັນຍືນ. ໂດຍ. ໃຫ້ສ່ຳໃດໃຫ້ຫຼາຍສ່ຳນັ້ນ. ຂໍໃຫ້ຖືກເລກຖືກຫວຍເດີອ້າຍ. ໂດຍ ແລ້ວກໍຜູ້ໃຫຍ່ໃຈດີພ້ອມເນາະ. ໂດຍ. ໂດຍ. ອ່ະ ແບ່ງກັນຄົນລະເຄິ່ງ. ສ່ວນຂະໜົມ ມັກຢູ່ບໍ່ຂະໜົມອັນນີ້? ມັກ. ເອົາຄົນລະຖົງເດີ. ຂອບໃຈເດີ. ໂດຍ. ໂອ້ຍ ຫວາຍງາມແທ້ເນາະ. ໄປຊັ້ນນະ ໄປຕົ້ມໝີ່ກິນບາດນີ້ເຮົາ ໄປ. ໄປ. ເອົາ ພີ່ນ້ອງເອີຍເນາະ ເຄື່ອງເຕັມຫຼັງລົດເລີຍພີ່ນ້ອງເອີຍ. ປານນັ້ນນະ. ໃຊ້ມີໄຟຢູ່ບໍ່? ຕົ້ມຢູ່ເຮືອນ. ມີໄຟເທິງເຮືອນ. ໂດຍ. ໄປຕົ້ມໂລດແຫຼະປະ. ດັງໄຟ. ຫິວເຂົ້າແລ້ວເປັນກະເພາະໄດ໋. ແຕ່ອາຈານນະດັກໄດ້. ເນາະ ເປັນຄັ້ງທີສອງ ໜຶ່ງ ສອງ ສາມ ເປັນຄັ້ງທີສາມທີ່ບ່າວນິວເຄີຍມາ ໄດ້ມາພີ່ນ້ອງເອີຍເນາະ. ນ້ອງເອີຍເນາະ ຕອນແລກບ່າວຕຽງມາກະນ້ອງນ້ອຍນີ້ແຫຼະ ທີ່ວ່າຈັບເປັດຈັບໄກ່ໃຫ້ທາງບ່າວຕຽງພີ່ນ້ອງເອີຍເນາະ. ສາລະພັດຮັກມາ ໄປພີ່ນ້ອງເອີຍ. ຕາຊານເຮືອນເພິ່ນ. ຫື ອີຫຍັງອັນນີ້ນ້ອຍ? ຮະ? ອີຫຍັງນີ້? ເຂົ້າເປືອກບໍ່? ໂດຍ. ອ້າວ ບໍ່ໄດ້ໃສ່ກະສອບໄວ້ບໍ່ນີ້? ບໍ່. ແບບນີ້ເລີຍ? ໂດຍ. ໂອ້ ໄດ້ ໄດ້. ດັງໄຟຕົ້ມໝີ່ພີ່ນ້ອງເອີຍ. ໃຊ່ ໃຊ່. ບໍ່ຫັກຕິເນາະ ອັນນີ້ເນາະ. ເຮືອນທາງນ້ອງນີ້ຢູ່ໃສ? ທີ່ວ່າເບົາຕຽງສ້ອມແຊມໃຫ້ບໍ່? ໂດຍ. ໂອ້ ຕອນນີ້ມີຄົນຢູ່ບໍ່? ສຽງຫຍັງ? ສຽງຫຍັງ? ໂອ້ ແນວເປົ່າ ມີຮອດແນວເປົ່າ ລຸກບາດດຽວເລີຍເນາະນີ້ເນາະ. ໂດຍ. ພີ່ນ້ອງເອີຍ ເຮືອນຄົວກໍບໍ່ມີຮອດຊ່ອງເນາະ. ໂດຍ. ບໍ່ມີຮອດ ໂອ້ ຂີ້ຝຸ່ນ ຂີ້ຝຸ່ນ. ພີ່ນ້ອງເອີຍ ມາ ມາ ມາ. ໜ້າຊື່ທາງດາວ ຂີ້ຝຸ່ນກຸ້ມໂລດພີ່ນ້ອງເອີຍເນາະ. ຂີ້ຝຸ່ນ. ໄປ ເອົາມາຖ້ານ້ຳມັນຮ້ອນກ່ອນ ມັນຮ້ອນຢູ່ໃນນີ້. ໂຕ ພີ່ນ້ອງເອີຍ ຊານເຮືອນເພິ່ນກໍໄດ້ ໂອ້ ຂີ້ເຖົ່າເຕັມໝົດຫົວ. ເອົາ ມາຈະນັ່ງນີ້ກໍໄດ້ ນັ່ງໄດ້ບໍ່? ແດດ ອາຍຸປີກໍໄດ້. ຮະ? ມັນແດດ. ບໍ່ໄດ້ແດດ ຂີ້ເມກບັງລະ. ນ້ອງເພິ່ນມາລະຍາດດີລະພີ່ນ້ອງເອີຍ. ເປັດໄກ່ຍັງຍັງຢູ່ບໍ່? ຍັງແຕ່ເປັດນ້ອຍ. ຍັງເຫຼືອແຕ່ເປັດນ້ອຍ. ໂດຍ. ເປັດໂຕໃຫຍ່ໝົດຕາຍ. ໂດຍ. ຕາຍພາກບໍ່? ໂດຍ. ໄກ່ກໍໝົດ. ໄກ່ກໍເບິດ ເປັດກໍເບິດ. ໂດຍ. ໂອ້ຍ ພີ່ນ້ອງເອີຍ ເສຍດາຍເດ້. ຕະກີ້ມາເປັດເພິ່ນສະບາບຢູ່ພີ່ນ້ອງເອີຍ ແຕ່ 8 ເດືອນກ່ອນພຸ້ນບໍ່ ບ່າວນິວມາ. ຮອດບໍ່? 8 ເດືອນກ່ອນຮອດບໍ່? ຮອດລະ. ປະມານນັ້ນແຫຼະພີ່ນ້ອງເອີຍ. ແດດຕາມນ້ອງເພິ່ນວ່າອີ່ຫຼີໄດ໋. ຍັບໄປບາດນີ້ພີ່ນ້ອງ. ເຮີ້ຍ ບອກອ້າຍເຂົາມາຫົ່ມໂຕລົດອອກໄປແດດ. ນີ້ໂຕນັ່ງນີ້ກໍໄດ້ນີ້. ບອກໝູ່ເຂົາມາຫົ່ມເພິ່ນລົດອອກແດດ. ຈັກແນວໃດ. ເປັນຈັ່ງໃດ ອັນ ໂອ້ ຕັ້ງຢູ່ບໍ່? ເອົາຕັ້ງ ໄດ້ແລ້ວ ໄດ້ແລ້ວ. ໂອ້ຍເນາະ ຂອບອົກຂອບໃຈ. ເປັນໃດ ການຮ່ຳການຮຽນກະໄດ້ຂຶ້ນຫ້ອງນຳໝູ່ຢູ່ບໍ່? ໂດຍ. ເວທີຫຍັງຮຽນ? ທີຫ້າ. ທີຫ້າ. ໂດຍ. ໂອ້ ຕິດອັນດັບຫ້າພີ່ນ້ອງເອີຍ. ຄົນໃນຫ້ອງມີຈັກຄົນ? ສີ່ຄົນເພິ່ນວ່າ. ຫຼາຍຄົນໃນຫ້ອງ. ຢ້ານວ່າຄົນໃນຫ້ອງມີສີ່ຄົນ ເຈົ້າໄດ້ທີຫ້າ. ຄົນໃນຫ້ອງ 29. ມີ 29 ຄົນ. ໂດຍ. ພີ່ນ້ອງເອີຍເນາະ. ມື້ວານນີ້ຂຶ້ນເຮືອນໃໝ່ເນາະ. ໂດຍ. ເປັນຈັ່ງໃດ? ແລ້ວໄວເຕີບເນາະ. ໂອ້ ກໍບໍ່ໄວເດ້ 8 ເດືອນ 9 ເດືອນ. ເຮັດກ່ອນໜ້ານັ້ນອີກເນາະ. ໂດຍ. ຊ່ວງຂ້ອຍມາ ເຂົາເຮັດຕອນນັ້ນເລີຍ ຈະແລ້ວໄວ ເຂົາປະ. ແລະ ຊ່ວງນັ້ນກໍເກີດວິກິດທີ່ວ່າອ້າຍເນາະ. ໂດຍ. ອ້າຍເພິ່ນບໍ່ຄ່ອຍ ສະຕິຫຼຸດ ພີ່ນ້ອງເອີຍເນາະ. ຊ່ວງນັ້ນບ່າວນິວມາ ຊ່ວງປະມານເດືອນ 6 ບໍ່ຄ່ອຍມາແມ່ນບໍ່? ເດືອນ 6 ຍາມຝົນຕົກ. ແມ່ນແຫຼະເນາະ ປະມານຍາມຝົນຕົກຊ່ວງນະ. ກັບມາແລ້ວກະ ຊ່ວງນັ້ນກະຖືວ່າທາງນ້ອງເພິ່ນນີ້ກະ ໂອ້ຍ ຖືວ່າທຸກທາງກາຍ ທຸກທາງໃຈນະ ຊ່ວງນັ້ນພີ່ນ້ອງເອີຍ. ອ້າຍກະເປັນ ຄອບຄົວກະບໍ່ມີເງິນມີຄຳ ຄືພີ່ນ້ອງຮູ້ຫັ້ນແຫຼະເນາະ. ມັນກະເລີຍຖາໂຖມເລີຍບັດນີ້. ແລ້ວກະມາ ໄປຖາມທາງນ້ອງຫຍັງກໍລືມລະ. ນ້ອງສຸກ. ນ້ອງສຸກ ສາວສຸກ ເປັນຈັ່ງໃດເຮືອນຊານ ມີງົບມາແລ້ວບໍ່? ບໍ່ມີ. ທາງບ່າວລີບໍ່ແຈ້ງບໍ່? ຄືໄດ້ວ່າຍິນບ່າວຕຽງວ່າ ສັ່ງເສົາມາວ່າຊັ້ນ. ໄດ້ຍິນຢູ່. ແຕ່ເພິ່ນຍັງບໍ່ໄດ້ສັ່ງບໍ່? ຍັງບໍ່ໄດ້ສັ່ງ. ໂອ້ ເພິ່ນບໍ່ໄດ້ມາແຈ້ງວ່າມີງົບເທົ່າໃດແລ້ວ? ຍັງນຳລາວ 2 ລ້ານ. ໂອ້ ມີງົບ 2 ລ້ານ ຊິສັ່ງເສົາມາ. ຍັງນຳລາວນະ 2 ລ້ານ ໃຫ້ນ້ອງລາວ. ລັກນະວ່າ ຕ້ອງລ້າງ ຊື້ນ້ຳມັນໄປກອງເຂົາ. ໂອ້ ໂດຍ ໂດຍ ໂດຍ. ສຸກສະຫຼັກນ້ຳດາໃຫ້ນະ. ນ້ຳຮ້ອນແຫຼະ. ໂດຍ. ເອົາຕົ້ມກິນໝີ່ ນ້ອງກໍຫິວເຂົ້າແລ້ວ. ຕົ້ມແຊ່ສຸກ. ນະຕອນນີ້ກະທາງນ້ອງສຸກນີ້ກະທາງທີມງານ ທາງບ່າວຕຽງນັ້ນນີ້ກະຍັງລວບລວມເງິນທີ່ຊົດຊ່ອຍເລື່ອງເຮືອນເລື່ອງຊານ. ໄປ ເຂົ້າໄປເຮັດເລີຍກໍໄດ້ ໄປ. ກິນສາມຫໍ່ບໍ່ສອງສາວ? ອີ່ມຢູ່ບໍ່? ໃຫ້ຫຼານແມ່ກິນ. ອີ່ມຢູ່ບໍ່ຊັ້ນນະ? ອີ່ມ ສາມຫໍ່ນີ້. ພີ່ນ້ອງເອີຍ. ເອົ້າ ເຊັດ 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 ດາດ. ປາກະເທົາເອີຍ. ນ້ອງເອີຍ ຕົ້ມໝີ່ຕ້ອນຮັບບ່າວນິວ ພີ່ນ້ອງເອີຍ. ເຮັດໄດ້ຊະ ລາວຊິຂົ້ວດັກແດ້ໃຫ້ກິນກໍບໍ່ກິນຂອງລາວ. ຕົ້ມໝີ່ຊະລາວວ່າ. ຕໍ່ ພີ່ນ້ອງເອີຍເນາະ. ມາມ່າ ພີ່ນ້ອງເອີຍເນາະ. ແບບຕົ້ມແບບບ້ານໆເລີຍນະ. ຂີ້ຟືນໄຟໂລດພີ່ນ້ອງເອີຍ. ແຕ່ວ່ານ້ອງສຸກນີ້ອາຍຸນ້ອຍກວ່ານ້ອງນ້ອຍເນາະ. ໂດຍ. ມື້ວັນຈັນນີ້ໄປໂຮງຮຽນຄືເກົ່າບໍ່? ໂດຍ. ໄປເລີຍມາບໍ່ ຫຼືໄປນອນພຸ້ນເລີຍ? ມາ. ອັນໃດເກາະ? ມາ. ໄປແລ້ວມາ. ໂດຍ. ມື້ຕໍ່ມື້ເລີຍບັດນີ້. ໂດຍ. ອ້າຍໄປຮັບໄປສົ່ງ. ນ້ອງຂັບເອງລົດ. ເອົາ ຂັບເອງແລ້ວ. ໂດຍ. ຢືມລົດອ້າຍແລ້ວກໍຂັບເອງ. ໂດຍ. ຂັບເອງເລີຍ ສະບາຍເລີຍບາດນີ້. ໂດຍ. ໄປແລ້ວມາເນາະ. ໄປແລ້ວເຍາະເລີຍ. ບໍ່ໄດ້ນອນໂຮງຮຽນແລ້ວບາດນີ້. ບາງມື້ກໍນອນ ຄັນບໍ່ມີລົດ. ໂອ້ ຄັນມີເງິນຊື້ນ້ຳມັນຈະທ່ຽວເອົາ. ໂດຍ. ມັນມັກຈະນອນຢູ່ພຸ້ນ. ໂດຍ. ໄປ ອອກມາກິນຢູ່ນອກບໍ່? ໂດຍ. ມັນສຸກນະ ເອົາແຕ່ງານເອົາບໍ່. ໂດຍ. ແຕ່ກີ້ນີ້ທັງນ້ອງເພິ່ນ ອ້າຍເພິ່ນເປັນແນວນັ້ນແຫຼະ ໄປນອນໂຮງຮຽນນະ ພີ່ນ້ອງເອີຍເນາະ. ຍາຍ ແມ່ຮຽງບອກນະ ເນາະ. ໃສ່ຫາ ແມ່ຮູ້ລະບາດ. ສະບາຍດີ. ເອີຍ ອາຍລົດຂຶ້ນມານັ່ງຊ່ອງຢູ່. ກະຕອກ ມັນສຸກອະ ແລ້ວກະຕອກເດ້. ໄປພີ່ນ້ອງເອີຍ ອຶບ ອຶບ ມີຜັກສ່ວນໂຕອີກອັນນີ້. ພີ່ນ້ອງເອີຍເນາະ ໃສ່ກ້ອງຄືໄປເປັນອັນນີ້ບາດນີ້. ຕໍ່ ພີ່ນ້ອງເອີຍເນາະ ຜັກຄືລົ້ມໝົດແຫຼະ. ປູກແຕ່ເຫິງແລ້ວ. ມັນຈົນລົ້ມໝົດແຫຼະເນາະ. ໂດຍ. ຄືບໍ່ຫຼົກເປັນຫົວໂລດ? ຢ້ານບໍ່ປົ່ງບໍ? ໂດຍ. ໄດ້ກິນຫຼາຍເທື່ອນະພີ່ນ້ອງເອີຍເນາະ ຍາມຫຼົກເປັນຫົວກິນບໍ່ໝົດບໍ? ກົກຫຸ່ງບໍ່ນີ້? ໂດຍ. ໝົດແລ້ວຜັກຫອມ. ເອົາ ໂອເຄ ພີ່ນ້ອງເອີຍ ໄປ ທາງນ້ອງໆເພິ່ນກິນເຂົ້າກິນນ້ຳກ່ອນເນາະພີ່ນ້ອງເນາະ. ທາງບ່າວນິວກໍຊິຂໍໂຕລ່ຳລາກ່ອນເນາະພີ່ນ້ອງເນາະ. ດຽວພໍ້ກັນໃໝ່ໃນຄລິບໜ້າເດີພີ່ນ້ອງເອີຍ. ສະບາຍດີເດີນ້ອງນ້ອຍ. ສະບາຍດີ. ໂດຍ. ໃສ່ນ້ອງສຸກໄປໃສ່. ໂດຍ ໂດຍ ມື້ໜ້າຈະເຂົ້າມາຢ້ຽມໃໝ່. ໂດຍ. ພີ່ນ້ອງເອີຍ ຮະ ກິນເຂົ້າກ່ອນ. ໂດຍ. ໝູ່ເຈົ້າກິນໂລດ ກິນອີ່ມລະ. ໂດຍ ໂດຍ. ສະບາຍດີພີ່ນ້ອງເອີຍ ພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ.